ພໍດີ FC ຢູ່ປະເທດໄທ ເພິ່ນຊື້ໄຂ່ນຳຂ້ອຍ 20 ແຕະແລ້ວແຫຼະ ເພິ່ນໃຫ້ມາແຈກຢາຍໃຫ້ຜູ້ເຖົ້າ ແລ້ວກະຜູ້ລຳບາກຄືກັນກັບຂ້ອຍນີ້ແຫຼະ. ແລ້ວກະຊິມາໃຫ້ແມ່ເຖົ້ານະນີ້ ອັນນີ້ໃຫ້ແມ່ເຖົ້າເດີ. ເຈົ້າ ຂອບຄຸນຫຼາຍໆ ເພິ່ນຢູ່ດີມີແຮງ. ອັນນີ້ໃຫ້ເອື້ອຍແຕ້ນເດີ ແບ່ງກັນ. ອັນນີ້ໃຫ້ແມ່ເຖົ້ານີ້ ໃຫ້ເພິ່ນອຸປະຖຳຄ້ຳຊູ ໃຫ້ເພິ່ນຢູ່ດີມີແຮງເດີ. ສາທຸ ສາທຸແລ້ວ. FC ຢູ່ປະເທດໄທ ໃຈກວ້າງ ໃຈກວ້າງ. ເຈົ້າ ເຈົ້າ. ໃຈກວ້າງ ໃຈກວ້າງ ເພິ່ນເອັນດູປູນາ ມາແຈກນັ້ນ ສາທຸ ສາທຸ. ວ້າຍ ນີ້ ເອົາບັກຫຼ້ອຍນີ້ ບັກຫຼ້ອຍກໍໄດ້ໄຂ່ນະ ກິນໃຫຍ່ໄວໆເດີ ຜູ້ບ່າວ. ຂອບໃຈຫຼາຍໆນະ ເຈົ້າ ສຸຂະພາບແຂງແຮງ ສາທຸ ເຂັ້ມແຂງ ສາທຸ ໃຫ້ລ່ຳໃຫ້ລວຍເນາະ ບັກຫຼ້ອຍເນາະ. ສາທຸ ບັກຫຼ້ອຍຂ້ອຍຕອນນັ່ງ ຢູ່ດີມີແຮງ ບັກຫຼ້ອຍກໍໃຫຍ່ໄວໆເດີ ໃຫຍ່ເປັນຜູ້ບ່າວໄປຫາເງິນໃຫ້ແມ່ໃຊ້. ສູ່ໃຫ້ເພິ່ນຢູ່ດີມີແຮງແລ້ວ ໃຫ້ເພິ່ນໝັ້ນ ອວຍພອນໃຫ້ເພິ່ນເດີ. ເຈັບບໍ່ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແຫຼະ. ເຈົ້າ ໝັ້ນຄົງຍືນແລ້ວ. ສາທຸ ເຈົ້າ ແມ່ເຖົ້າ. ສະບາຍດີ ສະຫວັດດີຈ້າ FC ໄທລາວເດີ ເບິດທຸກຄົນທຸກທ່ານເນາະ. ຕອນນີ້ສາວຜູ້ໄທກະມາບ້ານແລ້ວເນາະ ມາບ້ານໄດ້ດົນເຕີບແລ້ວພີ່ນ້ອງ ບໍ່ໄດ້ອັບເດດໃຫ້ FC ເບິ່ງເນາະ. ສາວຜູ້ໄທກະຊິໄປເອົາໄຂ່ເນາະ ໄປແຈກໃຫ້ຜູ້ເຖົ້າຜູ້ແກ່ ຫຼືວ່າຜູ້ທຸກຍາກລຳບາກເນາະ ຢູ່ແຖວບ້ານສາວຜູ້ໄທນີ້ແຫຼະເນາະ. ຄົນທີ່ແບບລຳບາກຄືກັນກັບສາວຜູ້ໄທນີ້ແຫຼະເນາະ. ພໍດີມີ FC ຢູ່ທາງປະເທດໄທເນາະ ຜູ້ໃຫຍ່ໃຈບຸນໃຈດີເນາະ ທາງປະເທດໄທເນາະ ທາງສະໝຸດປາການເນາະ ເພິ່ນກະເຄີຍຊ່ອຍເຫຼືອຄົນນັ້ນຄົນນີ້ເນາະ ເພິ່ນກະຊ່ອຍເຫຼືອສາວຜູ້ໄທພ້ອມ. ແລ້ວກະບັດນີ້ສາວຜູ້ໄທເນາະ ເປັນແມ່ຄ້າຂາຍໄຂ່ເນາະ ຜັນປ່ຽນອາຊີບພີ່ນ້ອງນີ້ ຂາຍໄຂ່ໄກ່ພີ່ນ້ອງນີ້ ແຕະລະ 110 ບາດເນາະພີ່ນ້ອງ ເປັນເງິນກີບກະ 69,000 ກີບ ເປັນເງິນໄທແຕະ 110 ບາດເນາະ. ແລະພໍດີເພິ່ນກະເມດຕາສົງສານເນາະ ແລ້ວກະຢາກຊັບພອດສາວຜູ້ໄທເນາະ ເພິ່ນກະເໝົາໄຂ່ນຳສາວຜູ້ໄທ 20 ແຜງເນາະ ຫຼືວ່າ 20 ແຜງ ແລ້ວກະເພິ່ນບອກວ່າໃຫ້ໄປ ເອົາໃຫ້ໄປແຈກຢາຍໃຫ້ຜູ້ທີ່ລຳບາກເນາະ ກະຄືໃນເຂດບ້ານສາວຜູ້ໄທນີ້ແຫຼະເນາະ. ກະສາວຜູ້ໄທກະກຳລັງຊິເອົາໄປແຈກຢາຍເນາະ ໄຂ່ກະກຳລັງມາແຕ່ ເອົາລົດຊາເລ້ງໄປເອົາຢູ່ທີ່ຕະຫຼາດແກ້ງກອກ ເມືອງຈອມພອນ ແຂວງສະຫວັນນະເຂດພຸ້ນນະ ໄປຄົນດຽວເນາະ ຂັບຄົນດຽວມາພີ່ນ້ອງເອີຍ. ນີ້ໄຂ່ກະຈົນລົ້ນລົດເລີຍ ເຕັມລົດເລີຍ ແລ້ວກະເອົາໄວ້ນຳແດ່ສ່ວນໜຶ່ງເນາະ ເພາະວ່າມັນໜັກ 20 ແຜງນີ້ 20 ແຜງນີ້ ສາວຜູ້ໄທກະຊິໄປແຈກຢາຍໃຫ້ຄົນທີ່ຍາກລຳບາກແດ່ເນາະ ແລ້ວກະເອົາໄວ້ໃຫ້ອອລາກິນນຳເນາະ ປະມານສອງແຜງເນາະ ແລ້ວກະເພິ່ນວ່າໃຫ້ເອົາໄວ້ໃຫ້ອອລາກິນນຳເນາະ. ກະບັດນີ້ກະຊິໄປແຈກຢາຍໃຫ້ຄົນເຖົ້າ ແລ້ວກະຄົນນີ້ແຖວນີ້ແຫຼະເນາະ ແຖວບ້ານສາວຜູ້ໄທນີ້ ຄົນທີ່ລຳບາກເນາະພີ່ນ້ອງ. ກະຂອບຄຸນເນາະ ຂອບຄຸນ FC ເນາະ FC ຄົນໄທ ແລ້ວກະຄົນລາວເນາະ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈ ແລ້ວກະຊັບພອດສາວຜູ້ໄທເດີເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ລໍຮັບຊົມຄລິບຕໍ່ໄປວ່າສາວຜູ້ໄທຊິໄປແຈກຢູ່ໃສແດ່ ຢູ່ບ້ານໃດແດ່ ເມືອງໃດແດ່ເນາະ. ເອົາ ໄປເບິ່ງບັນຍາກາດນຳກັນເດີ. ຝາກກົດໄລ ກົດແຊເດີພີ່ນ້ອງ ໄປເບິ່ງນຳເດີ. ນີ້ແມ່ເຖົ້າ ເອົາໄຂ່ມາເຮີ ໄຂ່ໄກ່ FC ຢູ່ທາງປະເທດໄທ ເພິ່ນເໝົາໄຂ່ນຳຂ້ອຍ 20 ແຜງ ແລ້ວກະເຮີມາແຈກເຮີຜູ້ເຖົ້າ ແລ້ວກະແບບຄົນທີ່ລຳບາກ ເພິ່ນວ່າ ຄົນທີ່ທຸກຍາກລຳບາກ. FC ຢູ່ປະເທດໄທພຸ້ນ ຄົນໄທ ເພິ່ນເຮີຢາຍເຮີຄົນລະແຜງ ຜູ້ເຖົ້າຜູ້ແກ່ ກະຂອບຄຸນເພິ່ນແດ່ເດີ. ອວຍພອນເດີເພິ່ນແດ່. ຂອບຄຸນຫຼາຍໆເດີ ຢູ່ດີມີແຮງ ຄືປາສະຈາກທຸກໂສກໂລກໄພ. ສາທຸ. ໃຫ້ປະສົບແຕ່ຄວາມສຸກກາຍສຳບາຍໃຈເດີ ສາທຸ. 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 ທີ່ຈະທຳກິດຈະການກໍຂໍໃຫ້ຈະເລີນຮຸ່ງເຮືອງເນາະ. ຈະເລີນຮຸ່ງເຮືອງ ໜ້າທີ່ການງານ ກໍໄດ້ສຳເລັດທຸກເມື່ອທຸກປະການ ຂໍຈະເລີນພອນ. ສາທຸ. ສາທຸ ຂອບຄຸນຫຼາຍໆ ຂອບໃຈຫຼາຍໆ ແມ່ເຖົ້າກໍໄດ້. ຢູ່ດີມີແຮງແມ່ເຖົ້າ ເພິ່ນກໍມີຄ່ອຍເຫັນຮຸ່ງປານເລີຍພີ່ນ້ອງ. ມີເຫັນຮຸ່ງແລ້ວ. ເພິ່ນກໍບໍ່ຄ່ອຍເຫັນຮຸ່ງເນາະ ແບບຕາຟ້າຕາມົວ. ຕາບໍ່ແຈ້ງບໍ່ແມ່ເຖົ້າ? ຕາປາດ ຕາປາດ ຕາປາດແລ້ວແຫຼະ ມັນເຖົ້າແລ້ວແຫຼະ ມັນແຮງເຕັກ ດຽວນີ້ນະ ມີເຫັນຮຸ່ງ. ອໍ ມີເຫັນຮຸ່ງ ມີເຫັນຫົນ. ເຈົ້າ ທຸກຍາກປາກໝອງນີ້ແລ້ວລູກເອີຍ. ໂດຍ ເອົາ ເພິ່ນກະຊ່ອຍເອົາໄຂ່ໃຫ້ເນາະ ໃຫ້ແມ່ເຖົ້າໄດ້ກິນໄດ້ບຳລຸງເນາະ. ແມ່ເຖົ້າຢູ່ດີມີແຮງເດີ. ສາທຸ ມີສຸຂະພາບເຂັ້ມແຂງ. ຈ້າ ວັນນີ້ກໍຊິໄປຢາຍຕໍ່. ສາທຸ. ເອົາໄປເຮີບໍ່ເຫຼືອແດ່. ໄປເຮີຫຼາຍຄົນ. ຕອນນີ້ສາວຜູ້ໄທກໍມາໃນບ້ານແລ້ວເນາະນີ້ ມາໄດ້ບ້ານແລ້ວ. ທີ່ອັນນີ້ຄືເຮືອນຂອງແມ່ເຖົ້າມອນເນາະ. ແມ່ເຖົ້າອາຍຸຈັກປີແລ້ວແມ່ເຖົ້າ? ຈັກແລ້ວ ໃສ່ໃບອັນນັ້ນນະ 80. 80 ປາຍແລ້ວພີ່ນ້ອງນີ້. 80 ປາຍບໍ່? ເອົາໄຂ່ມາເຮີແມ່ເຖົ້າ. ເຈົ້າ ພໍດີມີ FC ໃຈດີໃຈບຸນຢູ່ທາງປະເທດໄທ ເພິ່ນອັນແຫຼະ ຊື້ໄຂ່ນຳຂ້ອຍນະ 20 ແຕະ ແລ້ວກະເຮີໄປແຈກຢາຍເຮີຜູ້ເຖົ້າຜູ້ແກ່ຜູ້ລຳບາກ ເພິ່ນວ່າ. ກະເອົານີ້ ກະອວຍພອນ ໃຫ້ເພິ່ນຢູ່ດີມີແຮງແລ້ວ ໃຫ້ເພິ່ນໝັ້ນ ອວຍພອນໃຫ້ເພິ່ນແດ່ເດີ. ເຈັບບໍ່ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແຫຼະ. ເຈົ້າ ໝັ້ນຂວັນຍືນແລ້ວ. ສາທຸ. ເຈົ້າ ແມ່ເຖົ້າກໍເຮີຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ຢູ່ກັບເພິ່ນເລີຍ ນອນຢູ່ບັກຈ້ອນ ຢູ່ກັບຫຼານ. ເອີ ຢູ່ກັບຫຼານ. ເອົ້າ ຈ້າ ຂອບໃຈຫຼາຍໆ ແມ່ເຖົ້າ. ເອີ ໄປກ່ອນ ໄປ ແລ້ວກໍໃຫ້ແບ່ງກັນບັດນີ້ ແບ່ງກັນກິນ ຊ່ອຍກັນຜູ້ເລັກຜູ້ລະໜ້ອຍ ຄືເພິ່ນບຸນຄ້ຳນຳສູ່ເນາະ. ເອີ ບຸນຄ້ຳນຳສູ່ເພິ່ນ ໃຫ້ມັນຢູ່ດີມີແຮງ ສາທຸ. ເອົາ ຂອບໃຈຫຼາຍໆ ໄປອີກກ່ອນ. ໂອ້ ໄຂ່ ມື້ນີ້ນະ ພໍດີ FC ເພິ່ນຢູ່ປະເທດໄທເນາະ ແລະເພິ່ນນັ້ນຊື້ໄຂ່ຊ່ອຍຂ້ອຍນະ 20 ແຜງ ແລະເພິ່ນບອກວ່າໃຫ້ມາແຈກຢາຍຄົນໃນບ້ານເຮົານີ້ແຫຼະ ຜູ້ທີ່ວ່າທຸກຍາກດ້ອຍໂອກາດຄືຂ້ອຍນີ້ແຫຼະ ແລ້ວກະຊິມາແບ່ງກັນເນາະ ຊິມາແຈກຢາຍເຮີຜູ້ລະ 10 ໜ່ວຍ 20 ໜ່ວຍກໍບໍ່ວ່າກັນເດີ. ເພິ່ນ ຂອບມົກຂອບໃຈຫຼາຍໆ ທັງພີ່ນ້ອງທັງ FC ເນາະ ໄດ້ມາຊ່ວຍເຫຼືອ. ແມ່ນ ພີ່ນ້ອງ ເພິ່ນແດ່ ມາຊິງຊ່ອງ ໂອ້ຍ ໃສ່ໃຫ້ພອນເຮີເພິ່ນຢູ່ດີມີແຮງເດີ ພີ່ນ້ອງຜູ້ມາຊ່ວຍເຫຼືອ. ໃສ່ເດີ ເຮີຮັ່ງເຮີດີກວ່າເກົ່າເດີ. ເຮີເພິ່ນໄດ້ເພິ່ນມີເດີ ເຮີເງິນໄຫຼນອງທອງໄຫຼມາ ເງິນສີຕາ ເງິນບາດ ເງິນສີຕາ ມະໂນລາໄຫຼເຂົ້າໂຮມເຈົ້າສູ່ກະເປົາເດີ ພີ່ນ້ອງເອີຍ. FC ເພິ່ນກໍຢູ່ ພວກພີ່ນ້ອງ FC ເນາະ ຄົນໄທຢູ່ສະໝຸດປາການ ກະເພິ່ນກະ ໂອ້ຍ ຂອບມົກຂອບໃຈຫຼາຍ ໆ. ແມ່ນ ເປັນທາງກວ່າເກົ່າ ເປັນໂຮມໃສ່ ແມ່ນ ທຳກິດຈະການເພິ່ນຈະເລີນຮຸ່ງເຮືອງ. ເອີ ເປັນທາງເຮົາມີກວ່າເກົ່າ. ສາທຸເດີ ສຸກການສຸກໃຈ ແລ້ວພີ່ນ້ອງເອີຍ ຢູ່ດີມີແຮງ. ແຕ່ຜູ້ຖືກ້ອງກໍ 10 ຂອບໃຈ ຂອບໃຈ ຢູ່ດີມີແຮງເດີ. ເຈົ້າ ສຸຂະພາບເຂັ້ມແຂງ. ໄປກົດ ເອົ້າ ເອີຍ ຊິພອນບໍ່? ບໍ່ ໃຫ້ແມ່ພຸ້ນ. ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ. ປະເທດໄທ ເພິ່ນຊື້ໄຂ່ ແມ່ນ ຊື້ໄຂ່ເຮີມາ ເຮີແຈກຢາຍເຮີກັນນີ້ແຫຼະ. ເອີ ໃຫ້ເພິ່ນອາຍຸໝັ້ນຂວັນຍືນ ເພິ່ນມາແຈກຈ່າຍກໍໄດ້. ເອີ ມັນຢູ່ດີມີແຮງ ເຮີອາຍຸ 107 ພັນສາ. ສາ ເພິ່ນເປັນໂຮມໂພໂຮມໄຊໂຮມກັນ. ສາທຸ ຂອບໃຈຫຼາຍໆ. ເງິນບາດໄຫຼມາ ເງິນສີຕາໄຫຼເຂົ້າໂຮມເຈົ້າຄູ່ກະເປົາເດີ. ສາທຸ. ບໍ່ຊ່າງເຈັບຊ່າງໄຂ້ ເຈົ້າຊ່າງໄດ້ຊ່າງມີ. ສາທຸ. ຂອບໃຈຫຼາຍໆ. ຕຳພາຫຼາຍບໍ່ນີ້? ຕຳພາຕູມ ຕຳພາຕູມ ພີ່ນ້ອງ. ຫາຍາກເດ້ບ້ານເຮົາ ຫາຍາກນັ້ນນະ. ຜູ້ເລີກໍມີເຍອະເປັນເດ້ ຜູ້ຕຳ ຜູ້ເລີຈະເປັນ ມີແຕ່ລາວລະເປັນ. ເອົາ ຂອບໃຈຫຼາຍໆ ເລີຈະເປັນລະມາເຫັນນຳເພິ່ນເນາະ.